ຝົນມາອີກແລ້ວພີ່ນ້ອງ ແຮງແຮງວ່າ. ນັ່ງພີ້ ນັ່ງພີ້ ມາພີ້ ມາພີ້ ນັ່ງ ນັ່ງ. ຕອນນີ້ເວລາປະມານ 16 ໂມງກັບ 18 ນາທີດອກ ດຽວຊິເປີດໄປແລ້ວ FC ໄດ້ຮັບຊົມຫັ້ນນະ. ຫຼັງຈາກທີ່ເປີດແລ້ວ ເຮົາກໍຊິໄດ້ກັບໄປບ້ານສວນຄືເກົ່າພີ່ນ້ອງ. ກຳລັງ ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ມື້ນີ້ເຮົາພາເຈົ້າສວນນີ້ເນາະ ອອກມາຈາກບ້ານສວນຂອງເຮົາ ເພື່ອຊິໄປລົງຄລິບວິດີໂອໃຫ້ FC ທັງຫຼາຍເນາະ ໄດ້ຮັບໄດ້ຊົມນຳກັນເນາະ. ຄືຕ້ອງບອກວ່າຈຸດທີ່ເຮົາຕັ້ງຕູບນະ ຫຼືວ່າບ້ານສວນຂອງເຮົານະ ຄ່ອນຂ້າງບໍ່ມີສັນຍານ ຄ່ອນຂ້າງໄກຈາກບ້ານຄົນ ແລ້ວກໍບໍ່ມີສັນຍານຫັ້ນນະ. ມັນຢູ່ແບບວ່າມັນເລິກຫັ້ນນະ ກໍເລີຍບໍ່ມີ. ເຮົາຕ້ອງໄດ້ເອົານີ້ ໄດ້ຂີ່ລົດເຄື່ອງມາ ແລ້ວລົດຈັກຖິ້ມໄວ້ນີ້ ແລ້ວກໍຍ່າງຂຶ້ນໄປ. ມັນຝົນເດ້ ມື້ນີ້ຝົນຕົກແຮງ ກໍເລີຍວ່າເອົາລົດຂຶ້ນໄປບໍ່ໄດ້ ລຳບາກ. ນີ້ ກວ່າຊິໄດ້ລົງວິດີໂອໜຶ່ງເນາະ ຕ້ອງໃຊ້ເວລາແບບນີ້ທຸກຄົນເອີຍ. ດຽວຊິຖ່າຍບັນຍາກາດ ຊິຖ່າຍບັນຍາກາດໃຫ້ FC ໄດ້ເຫັນກັນວ່າມັນເປັນຈັ່ງໃດເນາະ ກວ່າຊິໄດ້ລົງຄລິບ. ມາຮອດຈຸດນີ້ເລີ່ມມີສັນຍານແລ້ວ ແຕ່ວ່າຈະເປັນຕົວ E ສັນຍານຍັງບໍ່ແຮງຫັ້ນນະ ປະມານ 4G ຈຶ່ງລົງໄດ້. ໄປ ເຮັດສວນມາ ເຮົາຊິຂຶ້ນໄປເທິງພຸ້ນເດີ. ໄປສວນມາ. ໂອ້ ໄດ້ຍິນສຽງອຶ່ງອ່າງ ຕົວອຶ່ງ. ໄອ້ສວນໃສ່ ໄອ້ສວນໃສ່ ໃສ່ ໄອ້ສວນ ຕົວອຶ່ງ ຕົວອຶ່ງ. ໄດ້ຍິນສຽງຕົວອຶ່ງຮ້ອງ. ມາສວນ. ຕ້ອງໄດ້ຂຶ້ນໄປພູພຸ້ນເດີ ເຖິງຊິລົງໄດ້ນະ. ມັນຈະມີໄຮ່ສວນຂອງຊາວບ້ານເຂົາ ຢູ່ເທິງພູ ແລ້ວກໍມັນຈະໄດ້ເຫັນ ຈະເຫັນຫຼັກສັນຍານຫັ້ນນະ ກໍເລີຍວ່າມັນມີສັນຍານເນັດ. ຕອນນີ້ກໍຝົນເລີ່ມປ່ອຍໆລະ. ມື້ນີ້ຝົນໝົດມື້ພີ່ນ້ອງ ໝົດມື້ເລີຍ ຫາເຊົ້າກໍເລີຍວ່າອອກມາ. ອາກາດໜ້າຝົນແບບນີ້ມັນຈະມີໂຕທາກຫຼາຍເດີ. ຖ້າໃຜເຄີຍຢູ່ແບບນີ້ເນາະ ເຄີຍຢູ່ພູຢູ່ປ່າແບບນີ້ ໜ້າຈະເຂົ້າໃຈດີວ່າມັນມີໂຕທາກ. ຖ້າບໍ່ມີວຽກຈຳເປັນແທ້ໆ ບໍ່ໄດ້ກັບບ້ານຫັ້ນນະ ເຮົາຈະປະຈຳຢູ່ສວນເລີຍ ຢູ່ບ້ານສວນນີ້ນະ ຢູ່ຫຼັງປ່ານີ້ແຫຼະ. ມື້ໃດມີວຽກມີການມີຫຍັງຢູ່ບ້ານຈຶ່ງກັບໄປ. ແລ້ວກໍຂີ້ຄ້ານກັບຫັ້ນນະ ມັນທາງຍາມຝົນຢູ່ນີ້ມັນບໍ່ດີ ຂີ້ຕົມ. ໄປສວນ ຄືຍ່ຽວຫຼາຍເທື່ອແລ້ວ. ໄປ ໄປ ໄປ. ໂອ້ຍ ນີ້ ລຳບາກ ເສັ້ນທາງລຳບາກໜ້ອຍໜຶ່ງກໍຄືນີ້ ເຂົາລ້ອມຮົ້ວແບບນີ້ໄວ້ ເຂົາລ້ຽງງົວເດ້. ມາແຕ່ລະເທື່ອແຕ່ລະຄັ້ງ ເຮົາໄດ້ເປີດປະຕູແບບນີ້ນະ ບໍ່ຊັ້ນກໍເຂົາປູກຢາງພາລາແມ່ນຫຍັງໄວ້ຫັ້ນນະ ກໍເລີຍຈຳເປັນໄດ້ເຮັດແບບນີ້. ງົວຄວາຍຊິມາກິນໝົດ ຖ້າບໍ່ເຮັດປະຕູ ບໍ່ລ້ອມຮົ້ວ. ນີ້ເຮົາຢາກໃຫ້ເຫັນບັນຍາກາດ ຕອນນີ້ປະມານ 4 ໂມງແລງເດີ 4 ໂມງແລງເນາະ ກໍຊິໄປລົງຄລິບ ກະວ່າປະມານ 5 ໂມງ 6 ໂມງກໍ FC ໄດ້ເບິ່ງຫັ້ນນະ ປະມານນີ້. ນີ້ເສັ້ນທາງເຮົາຍັງບໍ່ໄດ້ປັບດີໆເທື່ອ ເພາະມັນຈະເປັນ ຖ້າວ່າຊິຂຸດກວ້າງໃຫ້ກວ້າງກວ່ານີ້ ແຕ່ວ່າມັນມີ ນີ້ເຂົາປູກຢາງພາລາແບບນີ້ໄວ້ຫັ້ນ ນີ້ຄືຢາງພາລາ ເຂົາປູກຢາງພາລາໄວ້ແລ້ວກໍເຮັດຫຍັງບໍ່ໄດ້. ນີ້ຄືທາງເຂົ້າໄປບ້ານສວນຂອງເຮົາ ເຮົາກຳລັງອອກມາຫາຈຸດທີ່ມີສັນຍານນະ. ຄືຫຼາຍຄົນຊິສົງໄສວ່າເປັນຫຍັງຄືບໍ່ຕອບຄອມເມັນ FC ຫັ້ນນະ ຄື ຕ້ອງເຂົ້າໃຈເດີ ບໍ່ມີສັນຍານເນາະ. ມື້ໃດວ່າງໆ ມື້ໃດໄດ້ອອກໄປບ່ອນທີ່ມີສັນຍານຈຶ່ງໄດ້ຕອບ FC ເນາະ. ແຕ່ວ່າໄດ້ອ່ານທຸກຄອມເມັນເນາະ ແຕ່ລະຄລິບທີ່ລົງໄປແລ້ວກໍ FC ຄອມເມັນມານະ ໄດ້ອ່ານໝົດເດີ. ພຽງແຕ່ວ່າບໍ່ມີສັນຍານແລ້ວກໍບໍ່ໄດ້ຕອບ ມື້ໃດອອກມາແລ້ວກໍຊິຕອບເນາະ. ນີ້ ພຸ້ນເນາະ ບ້ານສວນຂອງເຮົາພຸ້ນ ບ່ອນຕົ້ນໄມ້ໃຫຍ່ໆ ຢູ່ທາງຫຼັງພຸ້ນ ທາງຫຼັງຂອງພູຫັ້ນ. ຍ້ອນມີພູມີເຂົາບັງຫັ້ນນະ ກໍເລີຍວ່າເຮັດໃຫ້ຈຸດທີ່ເຮົາເຮັດບ້ານຫັ້ນບໍ່ມີສັນຍານ. ມີເຈົ້າສວນມານຳ ໄປໃສໄປນຳເນາະ. ໄປສວນໄປ ໄປ ຂຶ້ນໄປກ່ອນ ມາພີ້ກ່ອນ ມາພີ້ກ່ອນ ໄປສວນ ມາພີ້ ມາພີ້ ມາພີ້. ນີ້ ເມື່ອຂຶ້ນມາເຖິງຈຸດນີ້ແລ້ວເນາະ ອາດຈະເຫັນບ່ອນທີ່ມີພຸ້ນເນາະ ຕົວເມືອງຢູ່ພຸ້ນເດີ ບ່ອນມີໝອກຫັ້ນນະ ພຸ້ນ. ແຕ່ວ່າເຮົາເບິ່ງແບບນີ້ບໍ່ເຫັນ ເຮົາເອົາໂກໂປຣຖ່າຍແລ້ວກໍບໍ່ສາມາດຊູມເຂົ້າໄປຫັ້ນນະ. ຖ້າຊູມມັນຈະເຫັນ ຈະເສຍໃຫ້ເບິ່ງ ເຫັນຕົວເມືອງ ຕົວເມືອງ ແຂວງບໍ່ແກ້ວ. ຍ່ຽວຄັ້ງທີສາມ ຍ່ຽວຕະຫຼອດ ບໍ່ ຝົນຕົກມັນເປັນແບບນີ້ ຫຍຸ້ງຍາກພີ່ນ້ອງເອີຍ. ຂຶ້ນດອຍມາກໍເມື່ອຍ. ນີ້ຄືຢູ່ພີ້ສ່ວນຫຼາຍເຂົາຈະປູກຢາງພາລາໝົດເນາະ ປູກໄວ້ຢາງພາລາ ເພາະມີຄວາມເຊື່ອວ່າຢາງພາລານີ້ ຕາບໃດທີ່ຍັງແບບວ່າໂລກເຮົາຍັງບໍ່ແຕກສະຫຼາຍຫັ້ນນະ ເຂົາຈະໄດ້ນຳໃຊ້ຢາງຢູ່ແລ້ວເນາະ ໃນອຸດສາຫະກຳຕ່າງໆ ໂຮງຈັກໂຮງງານແມ່ນຫຍັງຫຼາຍໆຢ່າງເນາະ ໄດ້ໃຊ້ຢາງພາລາຫັ້ນນະ ກໍເລີຍວ່າປູກເນາະ ປູກຍາມໃດກໍໄດ້ ມີວ່າມີຕະຫຼາດຕະຫຼອດຫັ້ນນະ ມີຕະຫຼາດຮັບຮອງ. ອັນອື່ນນີ້ບໍ່ແນ່ໃຈເດີ ແຕ່ວ່າຄືຢາງພາລາແບບນີ້ນີ້ ໂອ້ ບໍ່ຕ້ອງຢ້ານເນາະ. ເຮົາຂີ່ລົດຍົນໄປໆມາໆ ແຕ່ລະມື້ກໍໄດ້ໃຊ້ຕີນຢາງ ຕີນຢາງລົດ ຫຼາຍໆຢ່າງ ເຄື່ອງໃຊ້ຂອງສອຍໃນອັນຊີວິດປະຈຳວັນຂອງເຮົາເນາະ ອາດຈະຄຸ້ນເຄີຍກັບສິ່ງທີ່ຜະລິດມາຈາກຢາງພາລາ. ຖ້າກັນແດ່ ອ້າຍສວນ. ຟ້າຫຼັງຝົນ ສວຍສົດງົດງາມ. ຢູ່ຈຸດນີ້ກໍມີເນາະສັນຍານ ແຕ່ວ່າຍັງບໍ່ແຮງດີ ຈະໄປບ່ອນທີ່ມີສັນຍານເຕັມໆ. ໄປສວນເອົາ. ນີ້ ຈຸດນີ້ເໝາະແກ່ການລົງສັນຍານເນາະ ເພາະວ່າເຮົາຈະເຫັນຕົວເມືອງໄກໆພຸ້ນເນາະ. ບໍ່ຮູ້ວ່າກ້ອງອັນນີ້ເຫັນບໍ່? ພຸ້ນເດີ ເຫັນອັນຫ້ອງການຕຳຫຼວດ ຫຼື ຫ້ອງວ່າການປົກຄອງເມືອງຫັ້ນນະ. ນີ້ ຈຸດນີ້ເລີຍ ເໝາະແກ່ການລົງຄລິບວິດີໂອ ກວ່າຊິໄດ້ຄລິບໜຶ່ງ ພີ່ນ້ອງເອີຍ ລຳບາກນະ. ໃສ່ຢາອຸດຍຸງພ້ອມ ບໍ່ແມ່ນນີ້ ມີຕົວຍຸງຫຼາຍ ດຽວຊິເປັນໄຂ້ຍຸງກ່ອນ. ໂອ້ ລືມເອົາກັບໄຟມາ ລືມກັບໄຟ ພີ່ນ້ອງເອີຍ. ໄອ້ສວນ ໂອເຄ ຫາຊິລົງຄລິບກ່ອນ ພີ່ນ້ອງເອີຍ. ນີ້ກຳລັງລົງ ເຫັນບໍ່ພີ່ນ້ອງ? ໂອເຄ ໂອເຄ ຕອນນີ້ເຮົາໄປຫຼົບຝົນກ່ອນ ສັນຍານມີແລ້ວ ແຕ່ວ່າຝົນມາ ໄປຫຼົບຝົນຢູ່ໄຮ່ຂອງພີ່ນ້ອງ ໄປຫາສົນ ໄປຫາສົນ ຝົນຕົກໄປ ໄປ. ໂອ້ ເຂົ້າກຳລັງອອກພີ່ນ້ອງ ເຂົ້າຫາສັກເຂົ້າໄຮ່ເຂົ້າໄປແລ້ວກະ ນີ້ ເຂົ້າເດີ ກຳລັງອອກ ກຳລັງອອກ ສ່ວນ ມາພີ້ ໄປມາຈຸດຫຍັງເດ້ ເຈົ້າຂອງໄປເສຍ ເຫັນມາຢູ່. ນີ້ ໄອ້ສ່ວນ ຝົນມາອີກແລ້ວພີ່ນ້ອງ ແຮງແຮງຫວາ ພຸ້ນ ຟາກນັ້ນກຳລັງສັກເຂົ້າໄຮ່ຢູ່ເດີ ໃກ້ໆພຸ້ນເນາະ ກຳລັງສັກເຂົ້າໄຮ່ ແຕ່ວ່າຝັ່ງນີ້ອອກແລ້ວ ຄືບໍ່ພ້ອມກັນຫັ້ນນະ ບໍ່ຮູ້ວ່າເຈົ້າຂອງໄປໃສ ເຫັນເຄື່ອງຢູ່ ເຫັນຂອງ ເຂົາໜ້າຈະມາ ມື້ນີ້ໜ້າຈະມາຢູ່ ແຕ່ບໍ່ເຫັນ. ໂອ້ຍ ຝົນ ມາຫຼົບຝົນຢູ່ຕູບເຂົາກັບໄອ້ສວນ. ໄອ້ສວນຂຶ້ນໄປເຮັດຫຍັງຫັ້ນນະ? ເອີ ລົງກ່ອນນະ ເຂົາຊິເວົ້າ. ນັ່ງພີ້ ນັ່ງພີ້ ມາພີ້ ມາພີ້. ນັ່ງ ນັ່ງກ່ອນ ນັ່ງກ່ອນ ນັ່ງ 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 ໄອ້ສວນນັ່ງ ສວນ ນັ່ງ. ຕອນນີ້ໄດ້ຈັກເປີເຊັນແລ້ວ ບໍ່ຈັກນະ ຄືຕ້ອງໄດ້ຖ້າເປັນຊົ່ວໂມງກວ່າຊິໄດ້ຄລິບ. ກຳລັງໄປ ເພາະວ່າເຮົາລົງຢູ່ປ່າຢ່າງນີ້ ເຮົາລົງໃນໂທລະສັບເດ້ ມັນຈະຊ້າໜ້ອຍໜຶ່ງອະ ບໍ່ມີໄວຟາຍ ບໍ່ມີຫຍັງ. ໂອເຄ ທຸກຄົນເນາະ ຕອນນີ້ເຮົາກໍ ວິດີໂອຂອງເຮົາລົງເປັນທີ່ລຽບຮ້ອຍແລ້ວ ເຮົາກຳລັງຊິປ່ອຍອອກນະນີ້ ກັບຄລິບນີ້ເນາະ ນອນຟັງສຽງທຳມະຊາດຢູ່ບ້ານສວນໃນວັນທີ່ຝົນຕົກປ່ອຍໆພຸ້ນ. ນີ້ຂ້ອຍຖ່າຍຫຼິ້ນໆໃຫ້ FC ໄດ້ເບິ່ງກັນເນາະ. ນີ້ກຳລັງຊິປ່ອຍ ຕອນນີ້ເວລາປະມານ 16 ໂມງກັບ 18 ນາທີດອກ ດຽວຊິເປີດໄປແລ້ວ FC ໄດ້ຮັບຊົມຫັ້ນນະ. ຫຼັງຈາກທີ່ເປີດແລ້ວ ເຮົາກໍຊິໄດ້ກັບໄປບ້ານສວນຄືເກົ່າພີ່ນ້ອງ. ກຳລັງລຽບຮ້ອຍເນາະ. FC ລອງຄອມເມັນມາເບິ່ງວ່າ ໄດ້ຮັບຄລິບ ແບບວ່າໄດ້ຮັບຊົມວິດີໂອທີ່ຂ້ອຍປ່ອຍໄປນີ້ເນາະ ຕອນຈັກໂມງເນາະ ຄອມເມັນມາໄດ້. ໂອເຄ ສວນມາພີ້. ນີ້ຝົນຕົກ ຝົນຕົກ ເຊົາແລ້ວດຽວນີ້ນະ. ເຮົາຊິໄດ້ກັບໄປບ້ານສວນ. ຄົນອັນຝັ່ງນັ້ນ ປະຊາຊົນເຂົາຝັ່ງນັ້ນກຳລັງສັກເຂົ້າໄຮ່ ເຂົາຊິຄິດວ່າ ເອີ ໝໍນີ້ຄືວ່າເວົ້າຄົນດຽວເປັນບ້າບໍ ແຕ່ວ່າທີ່ຈິງເຮົາກຳລັງຖ່າຍຄລິບຢູ່ເນາະ. ໂອເຄ ນີ້ຄືຄລິບວິດີໂອທີ່ຢາກໃຫ້ເຫັນຄວາມລຳບາກໃນການມາລົງຄລິບວິດີໂອຫັ້ນນະ ໃຫ້ FC ເນາະ. ກ່ອນທີ່ເຮົາຊິໄດ້ FC ໄດ້ເບິ່ງຫັ້ນນະ ຕ້ອງຜ່ານຂັ້ນຕອນຫຼາຍໆຢ່າງນະ ໂດຍສະເພາະເຮົາຢູ່ພູຢູ່ປ່າແບບນີ້ເດ້ ມັນບໍ່ມີສັນຍານຫັ້ນນະ ລຳບາກໜ້ອຍໜຶ່ງເນາະ. ບາງມື້ກໍບໍ່ທັນ ກໍບໍ່ໄດ້ອອກມາ ນີ້ເນາະ. ຝາກໄວ້ ຝາກໄວ້ທຸກຄົນເນາະ ຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍໄວ້ເນາະ. ດຽວສັນຍາວ່າຊິເຮັດຄລິບວິດີໂອດີໆເນາະ ໃຫ້ FC ໄດ້ຮັບໄດ້ຊົມນຳກັນ. ໂອເຄ ເຮົາຊິກັບໄປບ້ານສວນກ່ອນເນາະ. ໄດ້ເຈີກັນໃນຄລິບໜ້າທຸກຄົນ. ສະບາຍດີ.